ມີເລົາໄຫໃກ້ໂຕອີກເນາະ. ເອົາເມື່ອກ່ອນ ແລ້ວບໍ່ທັນແຕ່ງໃຫຍ່ ເຮັດຮີດດຳຂອງຜີແລ້ວ ແລ້ວຮີດຜີໜີຮີດຄົນ. ໂດຍ. ແລ້ວເອົາເມືອຊ່ອຍໄຮ່ຊ່ອຍນາ ທຸກໄມ້ທີ່ໃຫ້ຄົນ. ໝູ່ຄູ່ເອື້ອຍນ້ອງເດ້ ໄປຮອດ ມີງານໃນເຮືອນ ແລ້ວໄປຫາເອື້ອຍຫານ້ອງມາ ແລ້ວຊ່ວຍຜູ້ 10 ພັນ 20 ພັນ ອີງຕາມຈິດໃຈ. ໂອ້ ນີ້ພີ່ນ້ອງ ນີ້ຊິມາລົນໄຟບໍ່ ຫຼືຊິມາຈຸ່ມນີ້? ໄປໂທນຄວາມເຈັບໄວ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ແຕ່ເຈົ້າຢູ່ນຳກັນຈົນເຖົ້າຈົນແກ່ໄດ້ ໃຫ້ສ້າງລູກຄູ່ແຂນ ໃຫ້ຮັ່ງໃຫ້ມີ ຮັ່ງເສດຖີໃຫ້ມີຄືຜູ້ຂ້າເດີ. ສາທຸ ອ້າວ ໄດ້ແລ້ວ. ຕົກວານນີ້ເດ້. ກາບທັກທາຍສະບາຍດີ ບັນຍາກາດຍາມເຊົ້າຕອນ 7 ໂມງເຄິ່ງ ທ່ານຜູ້ຊົມເນາະ. ຕອນນີ້ປະຕຸກຢູ່ທີ່ບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າໂຢຍເນາະ ກະມີຫຼາຍຫຼັງຄາເຮືອນເຕີບເນາະ. ແຕ່ໃນເມື່ອກ່ອນກໍຖືວ່າຕົກຢູ່ 100 ປາຍຫຼັງຄາເຮືອນ ແຕ່ໃນເຖິງປັດຈຸບັນນີ້ເຂົາເຈົ້າໄດ້ຍ້າຍຖິ່ນຖານເນາະ ເພາະວ່າເຂດບ້ານເພິ່ນ ບ້ານເກົ່າບ້ານແກ່ນີ້ກໍຄືບ້ານກະຈາມໃຫຍ່ ຕິດກັບນ້ຳເຊບັ້ງໄຟ ສາຍເຊບັ້ງໄຟ ແລະ ເຮັດໃຫ້ເກີດນ້ຳຖ້ວມ ໄພພິບັດທາງທຳມະຊາດໃນຊ່ວງລະດູຝົນ ກໍເລີຍຊາວບ້ານເພິ່ນກໍເລີຍໄດ້ຍ້າຍເນາະ ພາກລັດເພິ່ນໃຫ້ຍ້າຍອົບພະຍົບ ກໍຄືນີ້ແຫຼະ ຫ່າງຈາກບ້ານເກົ່ານີ້ອອກໄປປະມານ 2 ຫາ 3 ກິໂລເນາະ 3 ກິໂລແມັດ ກໍຈະຮອດບ້ານໃໝ່. ຊາວບ້ານຢູ່ໃນເຂດນີ້ກໍເລີຍໄດ້ມ້າງເຮືອນມ້າງຊານ ຫຼືວ່າອົບພະຍົບພາກັນໄປຢູ່ພຸ້ນກໍເປັນຈຳນວນຫຼາຍແລ້ວເດ້. ຕັ້ງບ້ານກໍຢູ່ໜ້າຈະປະມານ 50-60 ຫຼັງຄາເຮືອນໄດ້ ແລ້ວກໍຍັງມີອີກຊາວບ້ານຈຳນວນໜຶ່ງທີ່ບໍ່ທັນຍ້າຍອອກໄປ ຫຼືວ່າຍັງອາໄສຢູ່ໝູ່ບ້ານເກົ່າແກ່ນີ້ ເພາະວ່າເປັນໝູ່ບ້ານທີ່ເຂົາເຈົ້າເຄີຍ ບ່ອນຝັງສາຍບື ບ່ອນພືສາຍແຮ່ເນາະ ມີໄຮ່ມີນາ ມີຮົ້ວມີສວນ ແລ້ວກໍຫາຢູ່ຫາກິນນີ້ງ່າຍ ເພາະວ່າສະດວກສະບາຍ ໃກ້ໆກັບບ່ອນທີ່ເຂົາເຈົ້າລົງໄປເຊນີ້ ຫາໃສ່ແຮ່ໃສ່ມອງໄດ້ຕາມທຳມະຊາດ ທ່ານຜູ້ຊົມເນາະ ກໍເລີຍວ່າບໍ່ໄດ້ມີໃຜຍ້າຍອອກໄປ. ມື້ນີ້ບັນຍາກາດຍາມເຊົ້າພີ່ນ້ອງເນາະ ເພາະວ່າໝູ່ບ້ານນີ້ມີຮີດງານ ງານຮີດຄອງປະເພນີແບບດັ້ງເດີມເນາະ ຂອງຊົນເຜົ່າໂຢຍ ກໍຄືງານແຕ່ງດອງ. ມື້ນີ້ບ່າວຕຸກເລີຍຖືໂອກາດນີ້ມາເກັບເອົາຮູບພາບບັນຍາກາດງານແຕ່ງດອງແບບສູ່ຂໍບ່າວສາວເນາະ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມເບິ່ງຮີດຄອງປະເພນີທາງດ້ານນີ້ວ່າເປັນຈັ່ງໃດແດ່ ວ່າລຽບງ່າຍບໍ່ ຫຼືວ່າມີຄວາມທັນສະໄໝເຂົ້າມາແລ້ວເນາະ. ກ່ອນຈະໄປເບິ່ງພີ່ນ້ອງເນາະ ນີ້ ອັນນີ້ຄືທົ່ງໄຮ່ທົ່ງນາໝູ່ບ້ານກະຈາມໃຫຍ່ ນີ້ມີຄອງຊົນລະປະທານທີ່ເຂົາເຈົ້າຫາກະເຮັດແລ້ວຫວ່າງໃໝ່ໆນີ້ໂລດເນາະ ເພື່ອໃຫ້ຊາວບ້ານຢູ່ໃນເຂດນີ້ ເພາະວ່າລະດູການຍາມໜ້າຝົນນີ້ກໍຄືອາດຈະເກີດໄພພິບັດນ້ຳຖ້ວມອີ່ຫຍັງຕ່າງໆ ແລະ ເຂົາເຈົ້າເລີຍເຮັດຄອງຊົນລະປະທານໃຫ້ຊາວບ້ານນີ້ໄດ້ເຮັດນາປັງ ຫຼືວ່ານາແຊງເນາະ ໃນລະດູການທີ່ວ່າຍາມແລ້ງຍາມຫຍັງຕ່າງໆ ແຕ່ລະດູການນີ້ກໍຄືເຂົ້າຊ່ວງລະດູຝົນແລ້ວ ແຕ່ບັນຍາກາດຍາມນີ້ກໍຍັງບໍ່ທັນໄດ້ດຳນາເທື່ອ ກໍຍັງມີແຕ່ຕົກກ້າໄວ້ຖ້າ ເພາະວ່າຟ້າຝົນປີນີ້ບໍ່ວ່າຢູ່ໃສພີ່ນ້ອງເອີຍ ບໍ່ຕົກບໍ່ຖືກຕາມລະດູການ ຕົກຢູ່ແຕ່ວ່າຕົກແບບຄ່ອຍໆເນາະ ລິນຍິໆນ້ອຍໆ. ມື້ນີ້ ເອົາ ມານີ້ ອັນນີ້ທີ່ແມ່ນເຮືອນເຂີຍ ກໍຄືເຂົາເຈົ້າຈະມາພັກຢູ່ນີ້ ເພື່ອຈະໄປເຮືອນເຈົ້າສາວອີກ ແຕ່ວ່ານີ້ເຂົາເຈົ້າຕົກລົງກັນກ່ອນ. ເບິ່ງກ່ອນໄດ໋ພີ່ນ້ອງເອີຍ ອັນນີ້ແຫຼະແມ່ນຝ່າຍຊາຍເດ້ນີ້ເນາະ. ເອົາແລ້ວໄປເຂົ້າຍົວແອວ ຜູກແຂນໄປເມືອຊິຍົວແອວບໍ່ໄດ້. ເມືອເຮືອນຊິກິນ ໄປກິນ. ສະບາຍດີ. ໂອ້ ມີເລົາໄຫໃກ້ໂຕອີກເນາະ ຄັກເນາະ. ອັນນີ້ລະແມ່ນກຽມແລ້ວເນາະນີ້ເນາະ. ເອີ ກຽມແລ້ວ. ອັນນີ້ທາງຝ່າຍເຂີຍ. ແມ່ນ ທາງຝ່າຍເຂີຍ. ເຂີຍແລ້ວ ຖ້າມາແຕ່ທາງໃດເຂີຍ? ມາແຕ່ພຸ້ນ ກະຈາມນ້ອຍພຸ້ນ. ໂອ້ ມາແຕ່ກະຈາມນ້ອຍ. ແມ່ນ. ແລ້ວມາພັກເຊົາເຮືອນພີ່ນ້ອງກ່ອນ. ເຊົາເຮືອນພີ່ນ້ອງຢູ່ນີ້. ໂອ້ ຫຼັງຈາກນັ້ນລົມກັນຕົບແຕກແລ້ວຈະໄປແຫ່ກັນໄປເຮືອນເຈົ້າສາວ. ແມ່ນ. ໂອ້ ຈັກໂມງນີ້ໄປນີ້? ປະມານໂມງ 8 ໂມງ 9 ໂມງນີ້ແຫຼະຊິໄປ. ໂອ້ ໃຫ້ມາຖ່າຍຄລິບກໍເອົາໄດ້ຈັກຈອກກໍໄດ້. ຕິດຕາມຄຳເຊີນຂອງຝ່າຍຊາຍ ຕິດຕາມຄຳເຊີນຂອງຝ່າຍຍິງ. ນີ້ ເຂົາມາເຊີນຍາມໃດກໍໄປຍາມນັ້ນ. ໂອ້. ໄປແລ້ວກໍມີການຜູກຄໍຕໍ່ແຂນຜົວເມຍເຂົາ ແລ້ວກໍເອົາເມືອ ກະຈາມນ້ອຍເມືອຜູກຢູ່ພຸ້ນອີກ. ໂອ້ ເອົາແຕ່ງເມືອ ຄັນຊິວ່າແຫຼະເນາະ. ເອີ ມາຂໍ ຂໍເມືອກ່ອນ ຂໍເມືອກ່ອນເນາະ. ຂໍເມືອກ່ອນ ແລ້ວບໍ່ທັນແຕ່ງໃຫຍ່ ເຮັດຮີດດຳຂອງຜີແລ້ວ ແລ້ວຮີດຜີໜີຮີດຄົນ. ໂດຍ ແລ້ວເອົາເມືອຊ່ອຍໄຮ່ຊ່ອຍນາ ຖົກໄມ້ຂີ້ໄຮ່ຄົນ. ໂດຍ ຂໍພາຍໜ້າຮ່າງກາຍເມືອຊ່ອຍໄຮ່ຊ່ອຍນາ. ໂດຍ ແລ້ວກະປີໜ້າຜ້າໃໝ່ ໄດ້ເຄື່ອງພໍຕາມລຸງຕາເນັ່ງມາຫັ້ນ. ໂດຍ ຄຳ 2 ສະຫຼຶງ ເງິນ 10 ປາຍລ້ານ ເບຍ 20 ປາຍແກັດ ໄດ້ແລ້ວກະນັດວັນປັນມື້ ມື້ຈົບມື້ງາມຍາມດີກະເຮັດຮີດດອງຖືກຕ້ອງຕາມຮີດຄອງປະເພນີລາວ. ໂອ້ ຖືວ່າ ຖືວ່າຈົບ ເປັນຜົວເມຍທີ່ຖືກຕ້ອງຕາມຮີດຄອງ. ໂອ້ ຖືວ່າຄັກຕາມຮີດຄອງປະເພນີລາວເລີຍ. ແມ່ນ ຈົບບໍລິບູນເນາະ. ເຈົ້າ ເຈົ້າ. ອໍ ນີ້ຂໍ້ມູນເພິ່ນຊັດເຈນເລີຍພີ່ນ້ອງເອີຍ. ທາງເຖົ້າທາງແກ່ເພິ່ນ ຮະ ເຈົ້າກົກພາເວົ້າ ເຈົ້າເຫຼົ້າພາກິນແຫຼະ. ເອົາ ພີ່ນ້ອງເອີຍ ຂຶ້ນເຮືອນ ດູເຫຼົ້າໄຫບ້ານກະຈາມ ເມືອງບົວລະພາ. ໂອ້ ຄັກເອີຍນີ້ ແອມລຶເລີຍເດ້. ພາສາບຣູເພິ່ນວ່າ ເອີ ແອມລຶ. ພາສາໂຢຍເຮົານີ້ຄັກເອີຍເນາະ. ທາງນີ້ຊົນເຜົ່າໂຢຍແມ່ນບໍ່? ຊົນເຜົ່າກະເລິງ. ກະເລິງບໍ່? ກະເລິງ. ໂອ້ ກະເລິງເນາະພີ່ນ້ອງເນາະ. ສາສະໜາພຸດ. ຖືພຸດພີ່ນ້ອງເອີຍ. ມີຈັກຫຼັງຄານີ້ບ້ານກະຈາມເຮົານີ້? ຮ້ອຍເທົ່າໃດ? 100 ປາຍ. 100 ປາຍເນາະ. 100 ປາຍ ເຮົາຈັກວ່າຮ້ອຍເທົ່າໃດ 140 ປາຍພຸ້ນແຫຼະ. ເອີ 104 ປາຍ. 140 ປາຍ. ຕອນເຮົາເກັບກຳເມື່ອປີ 2 ປີຂຶ້ນຫຼັງກໍຍັງ 135. 140 ປາຍ. ໂດຍ ໂດຍ 140 ປາຍເນາະ. ປະມານຄືວ່າ 145 ແລ້ວ. ໂດຍ ເອົາ ອັນນີ້ມາຮອດຈອດເຖິງແລ້ວພີ່ນ້ອງເອີຍ ໄດ້ມາສຶກສາຮີດຄອງປະເພນີທາງບ້ານກະຈາມໃຫຍ່ ເມືອງບົວລະພາ ແຂວງຄຳມ່ວນ ເຊິ່ງເພິ່ນເປັນຊົນເຜົ່າກະເລິງພີ່ນ້ອງເນາະ. ນີ້ແຫຼະ ມີແກ້ວດອງສອງຊັ້ນ ມີຮີດມີຄອງ ກະຂາດ ສິ່ງທີ່ຂາດບໍ່ໄດ້ທີ່ເພິ່ນຍັງເຄົາລົບນັບຖື ແລະກະນຳໃຊ້ຈົນເຖິງປັດຈຸບັນນີ້ກໍຄືເຫຼົ້າໄຫພີ່ນ້ອງເນາະ. ເຫຼົ້າໄຫນີ້ແມ່ນຂາດບໍ່ໄດ້ທາງເຂດ ທາງເມືອງບົວລະພາ ທາງເຂດໃຕ້ເຮົາກໍໄດ້ ຖືວ່າເປັນຂະໜົບທຳນຽມອີ່ສັງຕ່າງໆ ບໍ່ວ່າຈະເປັນງານດອງ ແກ້ວດອງສອງຊັ້ນ ຫຼືວ່າງານເຍົາບໍ່ ເຈັບເປັນເອັນອຸ່ນ ກໍຕ້ອງມີເຫຼົ້າໄຫເນາະ. ອັນນີ້ຄືຮີດຄືຄອງເພິ່ນ ໄຫນີ້ໄຫແຊບແທ້ໆໃດ໋ ໄຫນີ້ເດ້ ໄຫຄັກເດ້ພີ່ນ້ອງເອີຍ. ທັງມີເຂົ້າ ທັງມີຂີ້ແກບຢູ່ໃນໄຫ ເນາະ. ແລ້ວກໍມີນ້ຳອີກ ຄົບຊຸດເລີຍເນາະ. ນີ້ພີ່ນ້ອງ ນ້ຳເຊບັ້ງໄຟ. ອ້າວ ນ້ຳເຊບັ້ງໄຟເລີຍ ນ້ຳນີ້ກໍໄດ້ ນ້ຳທຳມະຊາດເນາະ. ນ້ຳທຳມະຊາດ. ທາງ ບໍ່ ຂໍອະນຸຍາດເນາະ ບໍ່ຕະຫຼົກປຸກຫາໜຶ່ງ ທັງຂີ້ໝູ ຂີ້ເປັດ ຂີ້ໄກ່ ຂີ້ງົວ ຂີ້ຄວາຍ ໂຮມຢູ່ນັ້ນແຫຼະເນາະ. ເຫັນນີ້ ເຂົາເຈົ້າກໍຍັງປູລູໄປລອຍຢູ່ນີ້. ຢາປົວພະຍາດກໍຢູ່ໃນນ້ຳເຊບັ້ງໄຟອັນນີ້. ນີ້ພີ່ນ້ອງເອີຍ ຍອດຢູ່ເຊບັ້ງໄຟນີ້ແຫຼະ. ໃສ່ພຸ້ນລະຄົນກໍອ້ວນ ຢາຊຸມເດ້ຈ້າ. ຄັກເນາະ. ຈອກດຽວບໍ່? ເອີ ຈອກດຽວ. ຈອກດຽວເນາະ. ເອົາຊະ ມາ ຂໍອະນຸຍາດບາດຄຳເດີ. ເອົາ ຈູງກັນເນາະ. ຢູ່ກັນເນາະ ອັນນີ້ເນາະ. ໃສ່ນີ້ ມີດຂອດປາກ ກິນເຫຼົ້າ ມີດ. ແອມລຶເນາະ. ອ້າວ ແອມລຶ ຄັກສຸດຍອດເລີຍພີ່ນ້ອງເອີຍ. ເຫຼົ້າໄຫບ້ານກະຈາມນີ້ ປ້າ ຄົນກິນກັບຄົນເມົາໄດ້ນີ້ເນາະ ພີ່ນ້ອງເອີຍ. ເຫຼົ້ານີ້ມີແຕ່ຂີ້ແກະໄປຊື້ນີ້ ກັບໄຫຊື່ເນາະ. ຝຣັ່ງກິນກັບຝຣັ່ງເມົາໄດ້ນີ້ ມັນງົງຢູ່ ມັນວ່າດູດນ້ຳຊື່ໆກໍເມົາໝົດເນາະ. ນີ້ຄັກພີ່ນ້ອງເອີຍ ອັນນີ້ຮີດຄອງທີ່ປະບໍ່ໄດ້ເລີຍເດ້. ອ້າວ ອັນນັ້ນເດ້ຊະ ວ່າຂໍອະນຸຍາດຖາມ ຄືມີເງິນມີຄຳຢູ່ໃນນີ້? ເງິນອັນນີ້ເງິນເອື້ອຍນ້ອງເພິ່ນຊ່ວຍ. ໂອ້ ເອື້ອຍນ້ອງ ໝູ່ຄູ່ເອື້ອຍນ້ອງເດ້ ໄປຮອດ ມີງານໃນເຮືອນແລ້ວໄປຫາເອື້ອຍຫານ້ອງມາແລ້ວຊ່ວຍຜູ້ 10 ພັນ 20 ພັນ ອີງຕາມຈິດໃຈ. ໂອ້ ນີ້ພີ່ນ້ອງ ຊ່ວຍ ອັນນີ້ເອີ້ນວ່າຮີດເກົ່າ ອືບໜ້າຜ້າຂ້າງ. ອືບໜ້າຜ້າຂ້າງ ຮີດເກົ່າຄອງເດີມເດ້ນີ້. ມາແລ້ວຕ້ອງໄດ້ຊ່ວຍ ໄອ້ນ້ອງຂຶ້ນເຮືອນລົງຊານ ໄປຫາມາແລ້ວຕ້ອງໄດ້ຊ່ວຍ. 20 30 ອັນນີ້ຕາມຮີດເກົ່າຄອງເດີມເນາະ ເຂົາເຈົ້າຮ້ອງຍາດຕິພີ່ນ້ອງ ບ່ອນທີ່ເປັນຍາດຝ່າຍເຂີຍແຫຼະ ເວົ້າງ່າຍໆຊະເນາະ. ມານີ້ກໍຊ່ວຍທາງເຂີຍກ່ອນ ນີ້ເພິ່ນກໍຈະມີກະຕ່າອັນໜຶ່ງມາ ແລ້ວກໍຍາດຕິພີ່ນ້ອງນີ້ທັງໝົດເລີຍນີ້ເນາະ ກໍຕ້ອງມາຮ່ວມໂຕກັນຊະກ່ອນ ວ່າຊິເວົ້າແນວໃດ ລົມແນວໃດ ໃຫ້ມັນຕົບມັນແຕກ ຄ່າດອງບໍ່ເນາະ ເປັນເປັດເປັນໄກ່ ເປັນງົວເປັນຄວາຍເນາະ ເຫຼົ້າຢາທານັງ. ຫຼັງຈາກນັ້ນເພິ່ນຈຶ່ງຕົບແຕກ ແລ້ວກໍລໍຟັງຄຳຕອບຈາກຝ່າຍເຈົ້າສາວ. ຫຼັງຈາກນັ້ນກໍຊິໄດ້ແຫ່ໄປທາງເຮືອນເຈົ້າສາວອີກເນາະ ໄປກິນທາງພຸ້ນຕື່ມອີກແມ່ນບໍ່? ແມ່ນ. ແລ້ວທາງຝ່າຍຊາຍກໍໄດ້ຍິນຢູ່ເດ້ ສຽງຟັກນະ ປອກໆໆໆ ດັງໄປຮອດເຮືອນພໍ່ສັງ. ຟັກຜີສຽງທາງນັ້ນຮະ ຟັກຜຽງ ລາບປາບໍ່? ເອົາ ຂໍອະນຸຍາດໄປເບິ່ງຈັກໜ້ອຍເດີ ມາໆໆໆ ໂອ້ ຂໍອະນຸຍາດບາດຄຳເດີ. ໂອ້ຍ ຮີດຄອງ ປະເພນີທາງນີ້ເນາະ. ໂອ້ຍ ໂດຍ ນີ້ ໂອ້ ນີ້ພີ່ນ້ອງ ສຽງຟັກຈົນໄດ້ຍິນໄປຮອດເຮືອນພໍ່ສັງນີ້. ອັນນີ້ເດ້ພີ່ນ້ອງເອີຍ ປອກ ປອກ ສະແດງວ່າເຮືອນນັ້ນນີ້ ຖ້າສົມມຸດເຮົາທຽບໃສ່ເນາະ ອັນນີ້ຄືປາພີ່ນ້ອງເນາະ ປາ ອັນນີ້ປາທີ່ວ່າເພິ່ນຈະເຮັດງານພີ່ນ້ອງເນາະ. ຖ້າວ່າເຮືອນໃດມີສຽງຟັກດັງປຶກໆໆ ແລ້ວວ່າ ສະແດງວ່າເພິ່ນຕ້ອງໄດ້ອາຫານດີແຫຼະມື້ນັ້ນເນາະ. ສຽງຟັກລາບນີ້ຊິດັງໜ້ອຍໜຶ່ງ. ອັນນີ້ລະແມ່ນປາເຊບໍ່ນີ້? ປານິນ. ໂອ້ ປານິນເນາະ ປາຕະຫຼາດເນາະ. ໂອ້ ອັນນີ້ຄືປາຕະຫຼາດພີ່ນ້ອງເນາະ. ເພາະວ່າເຂດນີ້ກໍຖືວ່າໃກ້ເຊຢູ່ ແຕ່ວ່າຊ່ວງນີ້ຫາປາບໍ່ຄ່ອຍໄດ້ເນາະ ກໍເລີຍເອົາໂຕນີ້ແຫຼະ ຄຳນັບຮັບຕ້ອນເນາະ ແຂກຄົນທີ່ວ່າມາໃນງານດອງນີ້ ຫຼືວ່າມາໃນງານສູ່ຂໍສາວ ວ່າງ່າຍໆຊະ. ເພິ່ນກໍຍັງເປັນຮີດເຄົ້າຄົງເດີມຢູ່ນີ້ ເພິ່ນກໍໄດ້ມີລາບປານີ້ແຫຼະ. ລາບປາເພິ່ນຊິເຮັດເປັນລາບແຫຼວເນາະ. ລາບແຫຼວ ລາບແຫຼວນີ້ມັນຊິໄດ້ກິນຫຼາຍພີ່ນ້ອງ ເພາະວ່າຄູ່ຄົນຫຼາຍເດ້ ອີງຕາມຮີດຄອງປະເພນີ. ນີ້ເພິ່ນກໍຈະໜຶ້ງເຂົ້າໄວ້ຫຼາຍໆຕິບເນາະ ແລ້ວກໍມີຖ້ວຍ ມີບ່ວງ ຈານຊາມ ກຽມພ້ອມ. ນີ້ ອັນນີ້ຄືເຄື່ອງປຸງເນາະ ເຄື່ອງປຸງເພິ່ນງ່າຍໆ ພີ່ນ້ອງ ບໍ່ໄດ້ມີຫຍັງຫຼາຍເນາະ. ມີໃບໝາກນາວ ບໍ່ແມ່ນໝາກກ້ຽງນີ້ເນາະ ໃບໝາກກ້ຽງເນາະ ແລ້ວກໍມີນີ້ ຜັກຫອມເນາະ ຫອມບົ່ວ ຫອມລາບ ແລ້ວກໍມີເກືອ ໝາກເຜັດ. ໂຕນີ້ເພິ່ນຊິຕົ້ມນ້ຳໄດ້ນີ້ນະ ອັນນີ້ເພິ່ນຕົ້ມນ້ຳໄວ້ໂຕນີ້ເນາະ ຕົ້ມນ້ຳເພື່ອເພິ່ນຊິມາເຮັດລາບນີ້ແຫຼະພີ່ນ້ອງເອີຍ. ຕົ້ມແລ້ວເພິ່ນກໍຊິໄປເຮັດໃຫ້ນ້ຳມັນເຢັນໜ້ອຍໜຶ່ງ ຫຼັງຈາກນັ້ນເພິ່ນກໍຊິຂະຫຼົ່ນໃສ່ຄົກນີ້ແຫຼະນີ້ ໂຕນີ້ເດ້ພີ່ນ້ອງເອີຍເນາະ. ຫຼັງຈາກນັ້ນກະໃຫ້ອ້າຍນ້ອງນີ້ກິນເຂົ້າອີ່ມສາກ່ອນແມ່ນບໍ່? ກິນເຂົ້າອີ່ມແລ້ວຈະໄດ້ໄປພຸ້ນແຫຼະເນາະ. ນີ້ພີ່ນ້ອງ ເອົາ ອັນນີ້ແມ່ນຮີດແມ່ນຄອງເດີພີ່ນ້ອງເດີ. ເອົາ ບັດພຸ້ນແຫຼະ ຮອດເຮືອນເຈົ້າສາວກ່ອນເນາະ ເຮົາຈຶ່ງຕັດພາບໄປທາງພຸ້ນອີກ. ອັນນີ້ກໍຄືຝ່າຍຊາຍເນາະ ແລະທີ່ເຂົາເຈົ້າກຳລັງກະກຽມກັນເນາະ. ນີ້ພີ່ນ້ອງ ຄອງແລ້ວນີ້ເນາະ ຖືວ່າຈູງກັນກິນຈົນໝົດຢູ່ນີ້ແຫຼະ ໃຜກິນໄດ້ກໍໄດ້ກິນແຫຼະພີ່ນ້ອງ. ກິນນ້ຳສາຍເຊແລ້ວນີ້. ເຂົາເຈົ້າກໍມານັ່ງລົມກັນກ່ອນ ຫຼັງຈາກນັ້ນພຸ້ນແຫຼະ ໄດ້ກິນເຂົ້າກິນນ້ຳແລ້ວ ເຂົາເຈົ້າຈຶ່ງຊິໄດ້ໄປເຮືອນເຈົ້າສາວໄດ້ນີ້ເນາະ. ເຂົາເຈົ້າກໍມານັ່ງຊື່ໆກໍບໍ່ຄືໄດ້ ຕ້ອງມີເຫຼົ້າໄຫນີ້ແຫຼະ ພໍໄດ້ແອ່ນ ພໍໄດ້ລົມກັນພີ່ນ້ອງ ພໍໄດ້ມີພະຍາໃສ່ກັນໄດ້. ຄັນກິນໂຕນີ້ເຂົ້າໄປແລ້ວ ມັນຊິພາເຮົາເວົ້າພີ່ນ້ອງເອີຍ. ນຳເປັນຄວາມເວົ້າ. ກິນເຫຼົ້າມັນບໍ່ມີຄວາມເວົ້າ. ແມ່ນແຫຼະ ໃຜກໍອາຍກັນຢູ່ແລ້ວເນາະ. ນີ້ ຜູ້ໃສ່ນ້ຳກໍມີເດ້. ແລ້ວຄູ່ນີ້ ພີ່ນ້ອງເອີຍ ຫຼັງຈາກທີ່ລົງຈາກເຮືອນຝ່າຍເຈົ້າບ່າວ ຕອນນີ້ກໍເດີນທາງມາເບິ່ງຮູບພາບບັນຍາກາດເຮືອນເຈົ້າສາວພີ່ນ້ອງ. ອັນນີ້ຄືເຮືອນເຈົ້າສາວ ບ່ອນທີ່ເຂົາເຈົ້າຈະມາຜູກຂໍ້ຕໍ່ແຂນຢູ່ນີ້ເນາະ. ອັນນີ້ບັນຍາກາດນີ້ກໍຈະມີຊາວບ້ານເນາະ ຍາດຕິພີ່ນ້ອງມານີ້ ກໍຈະດັງໄຟ ດັງໄຟ. ເມື່ອຄືນນີ້ຝົນຕົກພີ່ນ້ອງເອີຍ ນີ້. ໂອ້ ອັນນີ້ແມ່ນເພິ່ນຊິຈຸ່ມເນາະ ຈຸ່ມຕີນໝູພີ່ນ້ອງເອີຍ ເຮັດນ້ຳຜີນ້ຳສາງນີ້ແຫຼະ. ເຂົາເຈົ້າກໍຈະມີດັງເຕົາຢູ່ສອງເຕົາເນາະ ດັງສອງເຕົາປະໄວ້. ນີ້ເຮັດນ້ຳຜີນ້ຳສາງ ແລ້ວຕີນມັນນີ້ຂາດບໍ່ໄດ້ເດ້ນີ້ເນາະ. ຕີນຫູບໍ່? ມີຫູມີຕີນນີ້ພີ່ນ້ອງ ນີ້ ນີ້ຕີນໝູ. ອັນນີ້ຊິມາລົນໄຟບໍ່ ຫຼືຊິມາຈຸ່ມນີ້? ຈຸ່ມເລີຍບໍ່? ລົນໄຟກ່ອນເນາະ. ນີ້ ນ້ຳຮີດນ້ຳຄອງ ມີຕີນມີຫູນີ້ພີ່ນ້ອງນີ້. ນີ້ ອັນນີ້ເອີ້ນວ່າງານສູ່ຂໍ ເພິ່ນກິນໝູກ່ອນ ໝູກໍໝູບັກໃຫຍ່ເດ້. ຮອດບໍ່ 50 ໂລ ຮອດບໍ່? 30 ບໍ່? ປະມານ 30 ໂລພີ່ນ້ອງເອີຍ. ອັນນີ້ງານສູ່ຂໍເນາະ. ໂອ້ ເຮົາໄປໃກ້ບໍ່ໄດ້ທາງນັ້ນເນາະ ເຂົາເຈົ້າກຳລັງຊອຍຢູ່ພຸ້ນແຫຼະ ທາງລົດໄຖພຸ້ນແຫຼະເນາະ ກຳລັງພາກັນຄົວຢູ່ ຊາຍຊະກັນຫັນແຮງ ເຮັດຮີດຄອງນີ້ແຫຼະ. ເຂົາເຈົ້າວ່າຫຼັງຈາກເຮືອນເຈົ້າສາວນີ້ເພິ່ນເຮັດຢູ່ເຮັດກິນແລ້ວລຽບຮ້ອຍ ເພິ່ນຈະໄປເຊີນຝ່າຍເຈົ້າບ່າວມາ ຫຼືວ່າຝ່າຍຊາຍມາ. ອັນນີ້ຄືຍາດຕິພີ່ນ້ອງແຂກຄົນຢູ່ໃນບ້ານນີ້ແຫຼະເນາະ ເປັນຮີດເປັນຄອງແກ້ວດອງສອງຊັ້ນນີ້ແມ່ນໄດ້ບອກໄດ້ເຊີນກັນເນາະ. ໄດ້ກິນບໍ່ໄດ້ກິນກໍຕ້ອງໄດ້ມາຮ່ວມພີ່ນ້ອງເອີຍ ເຂົາເອີ້ນວ່າມາໃຫ້ຄວາມອົບອຸ່ນກັບເຈົ້າພາບໃນງານພີ່ນ້ອງ. ນີ້ທັງລູກນ້ອຍຫ້ອຍແອວພ້ອມໄດ໋ນີ້ໄດ໋. ລູກນ້ອຍກໍມີ. ມາເລີຍ. ໂອ້ ມາໂພດບໍ່ນີ້ ສູກໍມີຄວາມສຸກແທ້ດຽວນີ້. ໂອ້ ເນາະ ນີ້ພີ່ນ້ອງ ອັນນີ້ແຂກຄົນມາຊ່ວຍງານດອງນີ້ເນາະ ມາອົບອຸ່ນງານດອງ. ເກີບນີ້ຈັກເກີບໃຜ ຈັກເກີບໃຜແລ້ວນີ້ເນາະ ຄະແນນຢູ່ລົງຄູ່ກັນເດ້. ນີ້ຄັນໄດກໍຍັງເປັນຄັນໄດແບບເກົ່າພີ່ນ້ອງເອີຍ. ເປັນຄັນໄດແບບເກົ່າ ເປັນຄັນໄດໄມ້ຢູ່ເດ້ນີ້. ນີ້ບັນຍາກາດທາງດ້ານເທິງ. ໂອ້ ອັນນີ້ງານດອງເນາະ. ຊິເດ້ເຈົ້າສາວນະ ເຈົ້າສາວຢູ່ໃນພຸ້ນ ເຈົ້າສາວຢູ່ໃນ. ເຂົ້າໄປຫາເຈົ້າສາວ. ອັນນີ້ບໍ່ແມ່ນບໍ່? ບໍ່. ອັນນີ້ບໍ່ແມ່ນເນາະ. ສາວບ້ານກະຈາມໃຫຍ່ ອັນນີ້ເນາະ. ນີ້ ໂອ້ ນີ້ ອັນນີ້ແຂກເນາະ ກຳລັງຕຳຈອກຕຳແຈ່ວ ເພື່ອກຽມເຮັດລາບເຮັດຫຍັງແຫຼະເນາະ. ເອົາ ເບິ່ງບັນຍາກາດທາງດ້ານໃນມື້ນີ້. ໂອ້ ຄຶກຄື້ນຢູ່ເດ້ພີ່ນ້ອງເອີຍ. ໂອ້ ມີ ເຈົ້າສາວນີ້ກໍແມ່ນນີ້ ເຈົ້າສາວປອມ. ເຈົ້າສາວປອມບໍ່ນີ້. ບັນຍາກາດທີ່ບ້ານກະຈາມໃຫຍ່ພີ່ນ້ອງເອີຍ ຟ້າຝົນມາແລ້ວ. ຫຼັງຈາກທີ່ເຮົາໄປສຳພາດການຖ່າຍງານດອງເນາະ ຂອງພີ່ນ້ອງຊົນເຜົ່າກະເລິງ ແຕ່ວ່າຍັງໄປບໍ່ຮອດໃສເທື່ອພີ່ນ້ອງ ວ່າຈະໄປເຮືອນເຈົ້າສາວ ແຕ່ວ່າຟ້າຝົນມາແລ້ວພີ່ນ້ອງເອີຍເນາະ. ກໍເລີຍເຮັດໃຫ້ບ່າວຕຸກເດີນທາງໄປເຮືອນເຈົ້າສາວບໍ່ໄດ້. ນີ້ ແຕ່ງກັນຍາມຟ້າຍາມຝົນກໍຊິປະມານນີ້ເນາະ. ຟ້າຝົນມາແລ້ວເດີພີ່ນ້ອງເດີເນາະ ເດີນທາງໄປໃສມາໃສບໍ່ໄດ້ລະບາດນີ້. ເອົາ ຊາວໄຮ່ຊາວນາເພິ່ນກໍຊິໄດ້ດຳໄຮ່ໄຖນາລະບາດນີ້. ນີ້ ຟ້າຝົນຕົກຖືກຕາມລະດູການແລ້ວບາດນີ້. ພີ່ນ້ອງເອີຍ ຝົນຕົກກະແຂ່ງ ນ້ຳແກ່ງກະລອຍ ເພື່ອຈະຢາກໄດ້ຮີດຄອງປະເພນີຂອງຊົນເຜົ່າກະເລິງ ທາງບ້ານກະຈາມໃຫຍ່ເຮົາ ມາຝາກມາຕ້ອນພໍ່ແມ່ພີ່ນ້ອງ. ຕອນນີ້ຝົນກຳລັງຕົກລົງເລີຍ ນີ້ ຝົນກຳລັງຕົກເລີຍ. ຈະໄປເກັບພາບບັນຍາກາດ ແຕ່ວ່າຊ່ວງນີ້ເປັນໜ້າຝົນ ໜ້າຝົນມັນກໍຈະລຳບາກໜ້ອຍໜຶ່ງພີ່ນ້ອງ ເພາະວ່າມັນປຽກມັນຊື້ນ. ອັນນີ້ໝູ່ບ້ານເພິ່ນຍາມຝົນເດີ ນີ້ມັນກໍນ້ຳຝົນເຂົ້າໜ້າຈໍ ມັນກໍຈະເປິເປື້ອນໜ້ອຍໜຶ່ງ. ໄປ ເຮົາຊິລັດນີ້ເລີຍ ລັດໄປນີ້ແຫຼະພີ່ນ້ອງ. ເບິ່ງຮີດຄອງວ່າວິທີການເພິ່ນສູ່ຂໍເພື່ອຈະເອົາໃຜເມືອເນາະ ເປັນຈັ່ງໃດ. ເຈີຝົນນີ້ເນາະ ຝົນນີ້ກໍຕົກຄັກແທ້ເນາະ. ບໍ່ໄດ້ຂຶ້ນບໍ່? ບໍ່ ຂຶ້ນລົງ. ໄປພີ່ນ້ອງ ຂຶ້ນໄປເບິ່ງທາງດ້ານເທິງພຸ້ນລະ ເພິ່ນບອກມາລະ. ໂຕ ໂອ້ ກຳລັງເລີຍເນາະ. ໂອ້ ມີເຂີຍປໍມີເນາະ. ໂອ້ ເດີ ໜ້າຕາ ຕອນນີ້ຍັງຈະຢອດ ໂອ້ ມາແລ້ວເນາະ ມາເລີຍ ເອີ ມາເລີຍເນາະ ໂອ້ ດີແລ້ວ ດຽວນະ ໂຕບໍ່ໄດ້ມານະ ມາ ມາແລ້ວ ສຸຂັງພະລັງ ຄຳກັບພູນ ໝັ້ນກັບຍືນເດີ ສາທຸ ອັນນີ້ແມ່ເຖົ້າແກ່ ໃສ່ລາມາຜູກແຂນເຂົາກ່ອນ ຄົວເຮືອນຊານໃໝ່ ໃຫ້ເຂົາເປັນຜົວດຽວເມຍດຽວ ບໍ່ໃຫ້ເຂົາປະເຂົາ ນັ້ນແຫຼະບອກນະ ບັນຍາກາດນີ້ນະ ຖ້າເຂົາສອງຄົນໄດ້ເປັນຜູ້ຈັດແຈງໄດ້ບາດນີ້ ເອົາມັດແຂນ ເມື່ອມື້ອື່ນເຂົາຢາກໄລ່ດຽວນີ້ກໍເລື່ອງ ເລື່ອງເຂົາແລ້ວ ເຈົ້າໄດ້ເນາະ ເລື່ອງຈັກວັນ ເລື່ອງເຂົາ ມີເຂີຍປອມນີ້ໄດ໋ພີ່ນ້ອງ ເຈົ້າສາວປອມ ມີເຂີຍປອມພ້ອມ ແບບແຕ່ງເມືອເລີຍໄດ໋ນີ້ ອັນນີ້ເປັນພາຂວັນນ້ອຍໆ ດອງຕານເມືອເລີຍເນາະນີ້ເນາະ ໃຊ້ລາມ ເອົາເມືອເລີຍໄດ໋ມື້ນີ້ໄດ໋ ເມືອເລີຍເນາະ ເອີ ເອົາເມືອໄດ໋ມື້ນີ້ ໂອ້ ດອງໃຫຍ່ຕ່າງຫາກເນາະ ເອີ ນີ້ພີ່ນ້ອງ ຂໍເມືອຊ່ອຍໄຮ່ຊ່ອຍນາ ຄືຂ້ອຍເວົ້າຫັ້ນແຫຼະ ເອີ ແມ່ນແຫຼະ ແມ່ນແຫຼະ ຖືກແລ້ວ ຍົກໄມ້ໃຫ້ຄົນເຂົາ ຂໍເມືອຊ່ອຍໄຮ່ຊ່ອຍນາ ຮີດຄອງລະບໍ່ທັນແລ້ວ ໂດຍ ປີໜ້າກິນອີກ ປີໜ້າພຸ້ນແຫຼະ ກິນອີກ ຖືວ່າເປັນຜົວເມຍເຄິ່ງໜຶ່ງ ອັນນີ້ຍັງຈົບບໍລິບູນ ເນາະ ອີຫືກິນອີກ ກິນຫົວຈັນຂຽນ ອັນນີ້ກໍແຂກຄົນລະກະກຽມແລ້ວນີ້ ຝ້າຍຜູ້ລະເສັ້ນ ຜູ້ລະເສັ້ນ ຕາມຮີດຕາມຄອງເພິ່ນເນາະ ເພິ່ນກໍຈະຊ່ວຍງານດອງ ແກ້ວດອງສອງຊັ້ນ ບໍ່ມີໄດ້ ໂທມີໄດ້ນີ້ ເທົ່າໃດນີ້ຜູກນີ້ 2000 ເນາະ 2000 ຢູ່ນີ້ກ່ອນ 2000 ກີບພີ່ນ້ອງເນາະ ປະມານ 5 ບາດ 10 ບາດນີ້ແຫຼະພີ່ນ້ອງ ປະມານ 5 ບາດ ປະມານນີ້ ໂອ້ ບໍ່ຜູກເນາະເວີຍ ໃຜບໍ່ຜູກ ໃບ 2000 ກີບເນາະ 2000 ກີບ ປະມານ 2 ບາດ 2 ບາດເຄິ່ງ 2 ບາດ 50 ນີ້ນະ ຍັງຮີດເກົ່າຄອງເດີມ ມື້ນີ້ມື້ຈົບມື້ງາມຍາມດີ ເຖົ້າແກ່ສອງກ້ຳສອງຝ່າຍ ໄດ້ພ້ອມພຽງໜ້າມາ ແຕ່ວ່າໄກ່ຜູ້ຂາວຈະໂຕກ ໄກ່ຜູ້ຂາວເກົ້າພັນເຈົ້າໄດ້ຜູກແຂນເອົາເມຍນີ້ເດີ ສະຫຼະຄວາມໂສດມາສ້າງຄອບຄົວ ໃຫ້ເປັນເຮືອນເປັນຊານ ໃຫ້ເຮົາມີບໍ່ປະບໍ່ຖິ້ມເດີ ມັກເດີແລ້ວ ໃຫ້ຢູ່ນຳກັນຈົນເຖົ້າຈົນແກ່ ໃຫ້ເປັນໄມ້ຍອດທອງ ກະບອງຍອດເພັດ ໃຫ້ເປັນຜົວດຽວເມຍດຽວ ໃຫ້ເປັນຜົວລ່ຳເມຍລວຍ ຜົວຮັ່ງເມຍມີ ເດີ ໜ້າຕາ ເອົາເອົາໄວ້ແລ້ວ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ແຕ່ເຈົ້າມີ ໃຫ້ແຕ່ເຈົ້າໂຊກແຕ່ເຈົ້າໄຊ ຫາເງິນຫາຄຳໃຫ້ລ່ຳໃຫ້ລວຍ ເປັນຜົວດຽວເມຍດຽວ ບໍ່ໃຫ້ເປັນຍິງໝ້າຍຊາຍໂທນໃດ ໄດ້ລູກອອກມາກໍລ້ຽງລູກໃຫ້ສູງ ຈູງລູກໃຫ້ໃຫຍ່ ລ້ຽງລູກຍິງເຕັມພາງາຍໄດ້ເດີ ລ້ຽງລູກຊາຍເຕັມພາເຂົ້າ ລ້ຽງລູກເຕົ້າມັນໃຫຍ່ທັນກັນໄດ້ ໃຫ້ຮັກໃຫ້ແພງກັນສຸດຊົ່ວຊີວັງຫັ້ນແຫຼະ ໄປໃສກໍໃຫ້ເປັນຜົວເມຍ ຍິງບໍ່ໃຫ້ເປັນໝ້າຍ ຊາຍບໍ່ໃຫ້ເປັນໂທນ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ແຕ່ເຈົ້າຢູ່ນຳກັນຈົນເຖົ້າຈົນແກ່ໄດ້ ໃຫ້ສ້າງລູກຜູກແຂນ ໃຫ້ຮັ່ງໃຫ້ມີ ຮັ່ງເສດຖີ ໃຫ້ມີຄືຜູ້ຂ້າໄດ້ເດີ ຜູ້ເພິ່ນມີແລ່ນມາໃຫ້ ຜູ້ເພິ່ນໄດ້ແລ່ນມາປັນ ໃຜມາບໍ່ທັນແລ່ນມາສົ່ງເງິນຄຳກັນແກ້ວເດີ ໃຫ້ແຕ່ເຈົ້າຢູ່ນຳກັນສຸດຊົ່ວຊີວັງ ຮັ່ງມີເປັນດີ ຢູ່ດີມີແຮງ ໃຫ້ແຕ່ເຈົ້າມີອາຍຸວັນໂນສຸຂັງພະລັງ ຄຳຄູນໝັ້ນຍືນ ໝັ້ນຍືນເດີ ຄັກກະດໍໝໍພອນນີ້ເນາະ ໄດ້ນັ້ນເດ້ຜູ້ ແນວນັ້ນມັນຈະບໍ່ເປັນບໍ່ຕາຍ ເຂົາແພງເອົາໄວ້ໃຊ້ນີ້ແຫຼະ ລຽນໄຫຼຄັກແນ່ ເອີຍ ເອີຍ ຄັກອີ່ຫຼີເດ້ພີ່ນ້ອງ ນີ້ ອັນນີ້ຄືຜູກຄໍຕໍ່ແຂນເນາະ ໃບ 1000 ກີບ 2000 ເດ້ພີ່ນ້ອງ ຍັງແບບເກົ່າແກ່ດັ້ງເດີມເນາະ ເງິນຄຳນີ້ບໍ່ສຳຄັນພີ່ນ້ອງເອີຍ ສຳຄັນກໍຄືບ່ອນຝ້າຍນັ້ນ ຝ້າຍຜູກຄໍຕໍ່ແຂນເນາະ ຊິໄດ້ເອົາມາອີກ ຄືເອົາ ກົບເອົາຂວັນ ເວົ້າງ່າຍໆຊະ ແຂນເອົາຜົວໄດ້ນະເດີ ຕັ້ງມົກຕັ້ງໃຈໄດ້ ແຕ່ເຈົ້າມັກແທ້ແລ້ວເອົາດຽວ ໃຫ້ໃຈອົດໃຈອອມ ສະຫຼະຄວາມເປັນໂສດມາສ້າງຄອບຄົວນຳເຜົ່າບຸນນີ້ ໃຫ້ໄດ້ຢູ່ນຳກັນສຸດຊົ່ວຊີວັງ ໃຫ້ເປັນຜົວດຽວເມຍດຽວເດີ ເຈົ້າເມືອພຸດກໍໃຫ້ ໜຶ່ງ ໃຫ້ເຈົ້າສະຫຼະຄວາມໂສດມາເປັນຍິງທີ່ດີ ເມື່ອຈຽມຜີເຖົ້າຈຽມແກ້ວຈະຍືນ ພໍ່ປູ່ວ່າປູ່ ພໍ່ຕາວ່າຕາ ພໍ່ອາວ່າອາ ພໍ່ພໍ່ວ່າໝໍ້ ພໍ່ແມ່ວ່າແມ່ເດີ ບໍ່ໃຫ້ໄປຈາກປາກເທື່ອທີ່ລະແກງ ບໍ່ໃຫ້ໄປຂຶ້ນເຮືອນສູງ ບໍ່ໃຫ້ໄປລົງເຮືອນຕ່ຳ ບໍ່ໃຫ້ເວົ້າຂວັນພໍ່ເຖົ້າ ບໍ່ໃຫ້ເວົ້າຂວັນພໍ່ນາຍເດີ ໃຫ້ແຕ່ເຈົ້າເປັນຄົນດີ ເອົາດຽວໄປແລ້ວ ລະໃຫ້ແຕ່ເຈົ້າເປັນເຮືອນເປັນຊານ ໃຫ້ເປັນຜົວດຽວເມຍດຽວ ໃຫ້ຮັ່ງໃຫ້ມີ ໃຫ້ເປັນຜົວຮັ່ງເມຍມີ ຜົວຄຳເມຍຄູນ ຜົວຮັກເມຍແພງ ໃຫ້ຢູ່ນຳກັນສຸດຊົ່ວຊີວັງ ເປັນໄມ້ຍອດທອງກະບອງຍອດເພັດ ໃຫ້ແຕ່ເຈົ້າຢູ່ນຳກັນຈົນຈົບຊົ່ວຊີວັງ ໃຫ້ເປັນຜົວຮັ່ງເມຍມີ ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມເຈັບໃຫ້ເຈົ້າຖິ້ມປ່າໄມ້ ຄວາມໄຂ້ເຈົ້າຖິ້ມປ່າຂາວປ່າລາວເດີ ຄົນເຮັດຢ່າຖອງ ຄົນຮ້ອງຢ່າຖືກເດີນາງເດີ ຄັນເພິ່ນເຮັດຖືກນີ້ ເພິ່ນຊິຖືກຮີລາດຮີດານ ແຕ່ເຈົ້າຜົວເມຍໃຫ້ໄດ້ເປັນຜົວຮັ່ງເມຍມີ ຜົວດີເມຍຊອບ ປະກອບມືງາມ ໃຫ້ຍາມດີໃຫ້ຍືນ ເຈົ້າສາວປອມ ເຈົ້າບ່າວປອມ ເອີ ຜູກເອົາແລ້ວ ເປັນຜົວເມຍແລ້ວໄດ໋ ບັດນີ້ເປັນລູກເປັນເຕົ້າກັນແລ້ວ ບັດນີ້ໄປຊິໂດສ້າງຄອບຄົວ ເປັນເຮືອນເປັນຊານໄດ້ກັນກໍເພິ່ງພາລະອີກຊິໂດໄດ້ບັດນີ້ ຕຸ້ມຫໍ່ກັນດີ. ເອົາ ໃຫ້ເຂົາເຈົ້າເຂົ້າຜູກໄດ້ມື້ນີ້ໄດ້ເນາະ ເຮົາກໍຊິໄດ້ຫຼີກໃຫ້ເພິ່ນເຫັນລະພີ່ນ້ອງເນາະ ສິ່ງທີ່ບໍ່ໄດ້ເຫັນກໍໄດ້ເຫັນ. ອັນນີ້ແມ່ນຮີດເກົ່າຄອງເດີມແທ້ໆເນາະ ທີ່ທາງບ້ານກະຈາມໃຫຍ່ເຮົາ ເຂົາເຈົ້າຫຸ້ມຫໍ່ຕໍ່ຕອນກັນດີເນາະ. ອັນນີ້ເຂົາເອີ້ນວ່າງານພິທີຕາມຮີດຄອງປະເພນີ ກໍຄືງານດອງ ງານແຕ່ງດອງແບບດັ້ງເດີມ ມີຄວາມອົບອຸ່ນ ທ່າມກາງສາຍຝົນພຸ້ນນະພີ່ນ້ອງ. ຍາດຕິພີ່ນ້ອງຂຶ້ນມາເຕັມເຮືອນເລີຍ ມີສາຍຝົນມາພ້ອມນີ້ເນາະ. ເຂົາເຈົ້າກໍບໍ່ໄດ້ລົດລະຄວາມພະຍາຍາມ ຮອດຍາມ ຮອດເລີກຮອດຍາມທີ່ນັດໝາຍກັນປະໄວ້ ຟ້າຝົນກໍບໍ່ອາດຊິມາຂວາງກັ້ນຄວາມຮັກຂອງທັງສອງກ້ຳສອງຝ່າຍໄດ້ນີ້ ເຂົາເຈົ້າກໍຕ້ອງໄດ້ມາຮອດເວລານາທີແລ້ວກໍໄດ້ເນາະ. ນີ້ ມາແລ້ວເຂົາເຈົ້າກໍພາກັນມາຜູກຂໍ້ຕໍ່ແຂນເດ້ເນາະ ອ້າຍນ້ອງປ້ອງປາຍໝົດເນາະ ຍາດຕິພີ່ນ້ອງມາຄົບເລີຍ. ເປັນງານປະເພນີທີ່ອົບອຸ່ນ ອົບອຸ່ນເນາະ ງານນ້ອຍໆແຕ່ອົບອຸ່ນ ສະແດງເຖິງຄວາມສາມັກຄີ ຖືວ່າຫຸ້ມຕອງກັນດີຄັກແທ້ໆ ພີ່ນ້ອງເອີຍ. ຄັກແລ້ວ ມາເດ້ ບໍ່ຊັ້ນບໍ່ຄັກ ບໍ່ຊັ້ນບໍ່ຈົບພິທີ ເຮົາຕ້ອງເອົາຈົນຈົບພິທີເດ້. ມາແລ້ວ ອ້າວ ເຂົ້າໄປ ມາແລ້ວ ມາແລ້ວ ມາມື້ ໂອ້ຍ ຜູ້ລຸງຕາທັງສອງຝ່າຍ ອັນນີ້ກໍຄື ຈຶ່ງໄດ້ຕົກລົງເຫັນດີກັນເປັນເອກະພາບ ກ່ຽວກັບສິນສອດຄ່າດອງ ລາຍລະອຽດມີດັ່ງນີ້ ເງິນຄ່າດອງລວມ 16 ລ້ານກີບ ຄຳ 2 ສະຫຼຶງ ເບຍ 25 ແກັດ ນ້ຳຫວານ 15 ເຫຼົ້າ 5 ແກັດ ໝູສາມໂຕ ໝູຕານ 60 ກິໂລ ຖ້າເປັນງົວກໍໄດ້ສາມນ່ອງ ໝູມັດແຂນລຸງຕາ 5 ກິໂລ ຜັກຊູ 30 ກິໂລ ໄກ່ 16 ຖ້ວຍ 16 ບຸງໜຶ່ງຫາບ ໝໍ້ໜຶ່ງໜ່ວຍ ເງິນຮີດໝໍ 100,000 ຂັນຫ້າໜຶ່ງຂັນ. ດັ່ງນັ້ນເຈົ້າພາບທັງສອງຝ່າຍຈຶ່ງໄດ້ຕົກລົງເຫັນດີກັນເປັນເອກະພາບ ກຳນົດເວລາມື້ແຕ່ງງານເດືອນ 2 ລາວ ປີ 2027 ບໍ່ໃຫ້ກາຍ. ຖ້າມີອາການປ່ຽນແປງ ສອງດອງລົມກັນໃຫ້ສອດຄ່ອງ. ດັ່ງນັ້ນຈຶ່ງໄດ້ເຮັດບົດບັນທຶກສະບັບນີ້ໄວ້ເພື່ອເປັນຫຼັກຖານໃນຕອນໜ້າ. ເງິນເຂົ້າພ້ອມ 2 ລ້ານ ເບຍສອງລັງ ຍັງຄ້າງເງິນ 14 ລ້ານ ເບຍ 23 ແກັດເນາະ ຖືກແລ້ວຫວາ? ເອີ ເພາະວ່າແຕ່ເບື້ອງຕົ້ນແລ້ວມັນ ເຮົາເລີຍລວມເນາະ ເຮົາກໍຫຼົງເນາະ ຫຼົງວ່າເຂົ້າພ້ອມມີສ່ຳໃດຫັ້ນນາ. ບາດນີ້ເຂົ້າພ້ອມເງິນ 2 ລ້ານ ຫຼຸດອອກຈາກ 16 ມາເປັນ 14 ເນາະ ເບຍ 25 ແກັດເນາະ ມາໄຖນາສອງເທື່ອ ເອົາມາສອງແລ້ວກໍຫຼຸດມາອີກ 23 ເນາະ ກໍຖືວ່າ ຈັບ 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 ຈັບຜູ້ຄົນ ສາ ອ້າວ ໄດ້ແລ້ວ ໄປເນາະ ເດີນມານີ້ ແລ້ວ ຖືວ່າເປັນອັນເສັດສິ້ນພິທີການຜູກຂໍ້ຕໍ່ແຂນ ຕາມຮີດຕາມຄອງປະເພນີເນາະພໍ່ເນາະ. ຖືວ່າຈົບແລ້ວ ເປັນຜົວເປັນເມຍກັນແລ້ວບັດນີ້ເນາະ. ເອີ ເປັນເມຍດຽວແຫຼະ ເປັນຜົວເປັນເມຍແລ້ວ ຂ້ານອນນຳ ບ່າວເມຍສາວເລີຍ. ເອີ ເອົານີ້ໄດ້ ຂ້ານອນນຳເມຍ. ເອີ ນີ້ ອັນນີ້ແຫຼະເປັນເຈົ້າບ່າວປອມ ເຈົ້າສາວປອມນີ້ເນາະ. ອັນນີ້ເຈົ້າບ່າວແທ້ເດ້ນີ້ ເຈົ້າສາວແທ້ເດ້ນີ້. ເອີ ແຕ່ງຜູ້ນີ້ ແຕ່ວ່າເຂົາເຈົ້າມີເຈົ້າບ່າວປອມອີກ ແລ້ວກໍເຈົ້າສາວປອມເນາະ ໃນງານຂອງປະເພນີອັນນີ້. ອັນນີ້ເປັນງານສູ່ຂໍເນາະ ແຕ່ວ່າຂໍເມືອຢູ່ເຮືອນເຈົ້າບ່າວໄດ້ເລີຍ ເມືອເຮັດໄຮ່ເຮັດນາຮົ້ວສວນເນາະ ສ້າງລູກປຸກຂຶ້ນໄດ້ ມີແຕ່ມື້ໜ້າຮົກຕາມມື້ນັດໝາຍຂອງແກ້ວດອງສອງຊັ້ນ ແມ່ນເພິ່ນຈະໄດ້ມາຜູກຂໍ້ຕໍ່ແຂນ ແລ້ວກໍມາປົງເງິນປົງຄຳເນາະ. ມື້ນີ້ລະແມ່ນກິນໝູພີ່ນ້ອງເອີຍ. ນີ້ແຫຼະຄືຮີດຄອງປະເພນີຂອງທັງສອງກ້ຳສອງຝ່າຍ ທາງບ້ານເຂົາເຈົ້າໄດ້ອັນນັ້ນກັນລຽບຮ້ອຍແລ້ວພີ່ນ້ອງ ຕົກລົງປົງໃຈກັນລຽບຮ້ອຍແລ້ວເນາະ. ອັນນີ້ຄືເຖົ້າຂຸນມຸນນາຍ ແລະ ເຖົ້າຂຸນແນວໂຮມເດ້ ຂອງໝູ່ບ້ານທັງສອງກ້ຳສອງຝ່າຍ ເພິ່ນມາໃນງານດອງມື້ນີ້ພີ່ນ້ອງເນາະ ຖືວ່າມີຄວາມອົບອຸ່ນຫຼາຍເນາະພີ່ນ້ອງເນາະ. ນີ້ ອັນນີ້ຄືຮີດຄອງທາງບ້ານກະຈາມໃຫຍ່ ທາງເມືອງບົວລະພາ ແຂວງຄຳມ່ວນ ເຊິ່ງເພິ່ນເປັນຊົນເຜົ່າກະເລິງພີ່ນ້ອງ.